ພາຍໃຕ້ການນຳພາຂອງອົງຄະນະພັກເມືອງວຽງຄຳ ເຮັດໃຫ້ລວມຍອດມູນຄ່າລາຍຮັບພາຍໃນບັນລຸໄດ້ 497 ຕື້ກວ່າກີບ. ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງອົງຄະນະພັກເມືອງວຽງຄຳຊຸດທີ 4 ໄດ້ສຸມໃສ່ຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າເຊື່ອມຊຶມຢ່າງເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຂໍ້ກຳນົດ, ລະບຽບການຕ່າງໆ ເພື່ອຜັນຂະຫຍາຍ ແລະ ນຳພາຈັດຕັ້ງປະຕິບັດຢ່າງຖືກຕ້ອງສອດຄ່ອງກັບສະພາບຈຸດພິເສດ, ເງື່ອນໄຂຂອງເມືອງຢ່າງເປັນເຈົ້າການ ແລະ ປະດິດສ້າງ, ເສີດຊູຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ຍົກສູງນ້ຳໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ບັນດາຄາດໝາຍສູ້ຊົນໃນການພັດທະນາເສດຖະກິດສັງຄົມຫຼາຍດ້ານ ໄດ້ບັນລຸຜົນສຳເລັດທີ່ໜ້າເພິ່ງພໍໃຈ, ເຮັດໃຫ້ເມືອງວຽງຄຳມີໂສມໜ້າໃໝ່, ມີສະຖຽນລະພາບດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບ, ປອດໄພ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບດີຂຶ້ນເປັນກ້າວໆມາ. ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ໄດ້ຮັບການອະນຸລັກ ແລະ ເສີມຂະຫຍາຍຢ່າງຕັ້ງໜ້າ, ເຮັດໃຫ້ບົດບາດການນຳພາຂອງອົງຄະນະພັກເມືອງໄດ້ຮັບການເສີດຊູສູງຂຶ້ນ. ທຸກພາກສ່ວນໄດ້ເປັນເຈົ້າການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກເມືອງສະໄໝທີ 4 ຢ່າງເປັນເຈົ້າການ ແລະ ມີຜົນສຳເລັດໃນຫຼາຍດ້ານ, ໂດຍໄດ້ເປັນເຈົ້າການນຳພາຊີ້ນຳແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ດ້ວຍການປະສານຢ່າງກົມກຽວ ລະຫວ່າງການຍູ້ແຮງສົ່ງເສີມການຜະລິດ, ການບໍລິການ ເພື່ອຕອບສະໜອງຄວາມຕ້ອງການຊົມໃຊ້ຢູ່ພາຍໃນ ແລະ ການແກ້ໄຂຊີວິດການເປັນຢູ່ຂອງປະຊາຊົນ ກັບການເພີ່ມປະສິດທິພາບໃນການຄຸ້ມຄອງລາຍຮັບ ແລະ ການດຳເນີນມາດຕະການປະຢັດ, ຕ້ານການຟຸມເຟືອຍຢ່າງເປັນເຈົ້າການ, ຕັ້ງໜ້າຂຸດຄົ້ນທ່າແຮງບົ່ມຊ້ອນ ທີ່ມີຢູ່ພາຍໃນເມືອງຢ່າງຕັ້ງໜ້າ, ເຮັດໃຫ້ເສດຖະກິດຂອງເມືອງມີການຂະຫຍາຍຕົວທີ່ໝັ້ນທ່ຽງ ແລະ ຖືກທິດ, ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດທີ່ຕັ້ງເປັນລະບົບ, ດ້ວຍຈັງຫວະການຂະຫຍາຍຕົວສະເລ່ຍ 4.8 ສ່ວນຮ້ອຍຕໍ່ປີ, ລວມຍອດມູນຄ່າລາຍຮັບພາຍໃນບັນລຸໄດ້ 497 ຕື້ກວ່າກີບ, ເທົ່າກັບ 76.03 ສ່ວນຮ້ອຍຂອງແຜນການ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 23 ລ້ານກວ່າກີບ ຫຼື ເທົ່າກັບ 1,168 ໂດລາຕໍ່ຄົນຕໍ່ປີ. ເຊິ່ງຂໍ້ມູນດັ່ງກ່າວ, ສະຫາຍ ບຸນຈັນ ມາລະວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງຄຳ ໄດ້ກ່າວໃນບົດລາຍງານການເມືອງຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ທີ່ໄດ້ດຳເນີນໃນລະຫວ່າງວັນທີ 27 ຫາ 28 ມີນາ 2025 ທີ່ຫ້ອງວ່າການເມືອງວຽງຄຳ, ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມໃຫຍ່, ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດ 126 ສະຫາຍ, ຍິງ 48 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 1,159 ສະຫາຍ.